ອ່ານໄດ້ຢູ່ບໍ່ພາສາໄທ? ບໍ່ ມີແຕ່ພາສາໄທບໍ່ເຫັນນະ. ເອີ ເຫັນຢູ່ເນາະ. ໂດຍ ຢາກອ່ານໄດ້ບໍ່? ບໍ່ ອ່ານໄດ້ບໍ່ ແບບຫຼາຍໂພດ. ເຕັມຕິກນະ ສອງຕິກນະ. ເຕັມກະຕິກ ໃສ່ກະຕິກແດງ ເຕັມສອງກະຕິກ. ໂອ້ ຕົວລະກະ ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາ ຢູ່ບ້ານຊ່ອງເຮືອນຊານຂອງນ້ອງໃຈດີ ພີ່ນ້ອງເນາະ. ເອົາ ກໍຄືງຽບໆເຫງົາໆແທ້ເດ້ມື້ນີ້ເນາະ. ຄືບັນຍາກາດຄືຊິຟ້າລົມຝົນຕົກຄັກແທ້ໆມື້ນີ້ ພີ່ນ້ອງເນາະ. ເອົາ ແວະວຽນເຂົ້າມາຫຼິ້ນແມ່ນນຳນ້ອງໃຈດີເພິ່ນອີກຄືເກົ່າ ພີ່ນ້ອງເນາະ. ເອົາ ແຕ່ລະມື້ແຕ່ລະເວັນ ພໍແຕ່ຢິບໆຢອດໆມາເນາະ ລະຫວ່າງລໍຕີນຊອກຕີນເສົາຢູ່ ກໍຈັກຈັ່ງໃດ ທາງບ່າວຕູນເພິ່ນວ່າເນາະ ມາເພິ່ນຍັງບໍ່ໄດ້ເຮັດໃຫ້ ເພິ່ນວ່າ ທາງບ່າວຕູນຊິມາຕາມໄປ ພີ່ນ້ອງເນາະ. ທາງບ່າວເຜິ້ງສຸດແຕ່ຊິນຳຫັ້ນແຫຼະເນາະ. ມື້ນັ້ນກໍເຂົ້າໄປທາງບ່າວຍາວ ບ່າວຕູນ ເຂົ້າໄປນຳບ່າວເສົາໃຫ້ນ້ອງໃຈດີເພິ່ນເຂົ້າໄປສັ່ງເນາະ. ພໍເຂົ້າໄປນຳອີກ ເພາະວ່າລູກນ້ອງຍັງມາບໍ່ເບິດວ່າຊັ້ນເນາະ ກຳລັງເຮັດໃຫ້ເນາະ. ພໍດີບ່າວຕູນຂຶ້ນມາອີກ ເພາະວ່າລືມ ພີ່ນ້ອງເນາະ. ພໍດີຖືກກັບມັນຊ່ວງບຸນບ້ານເພິ່ນແດ່ເນາະ ກໍບໍ່ຕິເພິ່ນ ພີ່ນ້ອງເນາະ. ເອົ້າ ກ່ອນອື່ນ ທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີ ຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ ບໍ່ວ່າຝັ່ງໄທ ຝັ່ງລາວ ແລະ ກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍເຊັ່ນເຄີຍ ພີ່ນ້ອງເນາະ. ໂທ້ ລົມພັດໂອຍໂວຍເນາະ. ເອີ ໄດ້ລະ ກິນເຂົ້າຮຽບຮ້ອຍ. ສະບາຍດີເຈົ້າ. ໂອ້ ແຕ່ງຕົວງາມແທ້ມື້ນີ້ເນາະ. ໂອ້ ບໍ່ມີມື້ໃດເດ້ນ້ອງໃຈດີເພິ່ນບໍ່ແຕ່ງຕົວງາມເນາະ. ບໍ່ ເອີ ນ້ອງພັດຊິອາຍ. ໂອ້ ໄດ້ໃໝ່ແລ້ວບໍ່ຕຸ້ມຫົວ? ໂອ້ ໄດ້ ເບິ່ງແດ່ ໃຫ້ນ້າບ່າວເບິ່ງນຳແດ່. ຕອນນີ້ເທົ່າໃດ? ຕອນນີ້ 20,000 ຄືເກົ່າ. ຮະ? 35,000 ຕອນນີ້. ໂອ້ ເນາະ. ບໍ່ແມ່ນທອງແທ້ເດີພີ່ນ້ອງເດີເນາະ ເປັນໃສ່ສວຍງາມຂອງກິບຊັອບຊື່ໆເນາະ. ຫື? ມັນຍານ ມັນຍາວ ເປັນຫຍັງ? ເອີ ມັນຂ້າງແໜ້ນຂ້າງບໍ່ແໜ້ນບໍ່ນ້ອງ? ໂອ້ ຫາຂາຕັ້ງກ້ອງໃສກໍບໍ່ເຫັນເນາະ. ເອີ ໂຕ ວັນທີ 27 ນ້ອງເພິ່ນອັນນັ້ນກໍໄດ້ເນາະ ນ້ອງຈັກໜ້ອຍກ່ອນພີ່ນ້ອງເນາະ. ແມ່ຈະໄປໃສສະລະ? ເອົາ ນັ່ງໂລດ ນັ່ງໂລດ ນັ່ງຕາມສະບາຍເຈົ້າໂລດ. ຢູ່ເຮືອນນະພຸ້ນ. ເອົາ ເປັນໄດນ້ອງ ອັນ ບໍ່ໄດ້ມີໃຜມາກອກໆແກກໆ ລະວ່າຍາມຄ່ຳຍາມຄືນ? ແມ່ນ ບໍ່ມີເນາະ. ເຫັນວ່າແລ້ວພໍ່ເຈົ້າລັກມາຫາມານັ້ນນີ້ ກໍມີແຕ່ແຈ້ງກຸ່ມແຈ້ງນາຍບ້ານພຸ້ນແຫຼະເນາະ. ຮະ? ເຫັນຫຍັງ? ເຫັນພໍ່ເຈົ້າມາບໍ່? ເວົ້າສຽງດັງຂຶ້ນຈັກໜ້ອຍກໍໄດ້ ໄມນະບ່າວ ບໍ່ມີ ໄມມີອັນດຽວ. ເອົາ ເພິ່ນຍັງມາວົນຢູ່ບໍ່? ຄືບໍ່ໃຫ້ກຸ່ມເພິ່ນມາເຮັດວຽກໂລດຊະ? ບໍ່ເນາະ ຢ້ານວ່າມາມັນເກີດອັນຕະລາຍນຳໂຕເຮົານີ້ແຫຼະ ເວົ້າເນາະ ເວົ້າບໍ່ໄດ້ເດ້ ໃຈຄົນເຮົາເນາະ. ເອີ ນ້ອຍເນື້ອຕ່ຳໃຈວ່າລູກເມຍບໍ່ເອົາ ວ່າຊິມາ ແບບວ່າຢ້ານ ບໍ່ໄດ້ຢ້ານຫຍັງ ຢ້ານມາທຳລາຍຮ່າງກາຍເນາະ. ເອີ ມາຮອດວ່າມາທຸບມາຕີຫັ້ນນະ. ເອີ ຫຼືວ່າເຮົາຊິຄິດໄປໄກເກີນໄປບໍ່ ຫຼືວ່າຖ້າເຮົາຕັດໄຟໄວ້ແຕ່ຕົ້ນລົມ ຫຼືວ່າເຮົາເຊບຕົວເອງໄວ້ກ່ອນ ກໍເປັນຜົນດີພີ່ນ້ອງເນາະ. ຖ້າວ່າມັນເກີດຫຍັງຂຶ້ນມາແລ້ວ ມັນເອົານຳບໍ່ທັນໃດເນາະ. ທາງພໍ່ນ້ອງລ້ຽງວ່າເຫັນພໍ່ເຈົ້າມາແມ່ນບໍ່? ໂດຍ ເມື່ອວານ ເມື່ອຄືນນີ້. ເອີ ເຈົ້າໄປນອນໃສເມື່ອຄືນນີ້ລະ? ນອນຢູ່ໂຮງງານ. ນອນຢູ່ໂຮງງານ. ແມ່ຂ້ອຍນະນອນຢູ່ເຮືອນນັ້ນ. ໂອ້ ເຮືອນຊາວລາ. ນອນຢູ່ເຮືອນຊາວລາ. ໂດຍ ໂດຍເນາະ. ເອີ ນອນຢູ່ເຮືອນຊາວລາກໍດີແຫຼະເນາະ ນອນຫຼາຍຄົນແດ່. ຜູ້ນີ້ເປັນຫ້າຄົນບໍ່? ໂດຍ ນ້ອງເຈົ້າ ແລ້ວກໍແມ່ເຈົ້າ. ໂດຍ ຊາວລາ ແມ່ຊາວລາ ກໍສີ່ເນາະ ເປັນຊິຫ້າໄດ້ໃດ. ໂດຍ. ເອີ. ເພິ່ນຊິວ່າຫາວ່າຝົນກໍຕົກເລກບາດນີ້ພີ່ນ້ອງເນາະ. ອັນນີ້ບໍ່ສວນອັນພໍ່ເບົາໄກ່ເພິ່ນ. ໂດຍ. ສວນພໍ່ນ້ອງໄກ່ເນາະ ທາງນີ້ເພິ່ນເອີ້ນສວນພໍ່ບັກໄກ່ວ່າຊັ້ນ. ກໍຂໍໂທດຂໍອະໄພນຳພີ່ນ້ອງເນາະ. ສະຫຼຸບແລ້ວເພິ່ນຊິກັບຄືນມາຕິ? ອັນພໍ່ ອັນແມ່ນ້ອງໄກ່ຫັ້ນແຫຼະ. ບໍ່ຮູ້ຄືກັນ. ພໍດີທາງພໍ່ນ້ອງລ້ຽງເພິ່ນບອກມື້ກີ້ນີ້ພີ່ນ້ອງເນາະ. ທາງພໍ່ນ້ອງລ້ຽງນີ້ກໍຂໍແມ່ໃໝ່ມາໃຫ້ນ້ອງລ້ຽງເພິ່ນເນາະ. ຜູ້ແລະຢູ່ບ້ານປາໄຫຼພີ່ນ້ອງເນາະ ຫຼືວ່າຢູ່ບ້ານໜອງຮາງ ໜອງຮາງ ເມຍຂອງອັນນ້ອງອາເຈືອງພຸ້ນແຫຼະພີ່ນ້ອງເນາະ ບ້ານປາໄຫຼເນາະ. ທີ່ທີມງານພາກັນຂຶ້ນໄປ 2 ເດືອນກ່ອນໆ ພຸ້ນແຫຼະພີ່ນ້ອງເນາະ. ອໍ ໂທ້ ໄກບໍ່ໄກພີ່ນ້ອງເນາະ ແຕ່ວ່າຍາມຝົນນີ້ໄປກໍບໍ່ໄດ້ເດ້. ເຄີຍໄປບໍ່ລະ ບ້ານປາໄຫຼ? ບໍ່ຮູ້. ບໍ່ຮູ້. ບ້ານນີ້ແຫຼະ ບ້ານເມຍອັນໄອ້ທອງດີນີ້ເດ້. ບໍ່ເຄີຍໄປ. ເຮີ້ຍ ໄປແຕ່ 2 ເດືອນທີ່ແລ້ວພຸ້ນ ໄປຕັ້ງແຕ່ຍາມໜາວ ຍາມໜາວພຸ້ນພີ່ນ້ອງເນາະ. ໄປນຳໜອງຮາງບໍ? ອໍ ພານ້ອງອາເຈືອງໄປບອກພີ່ນ້ອງມາຂຶ້ນເຮືອນພີ່ນ້ອງເນາະ. ລຸງເຮີມກໍໄປ ອາຈານລາວກໍໄປ ບ່າວບຸນສາລະວັນກໍໄປ ລຸງຈັນກໍໄປ ບ່າວບຸນບ້ານປ່າກໍໄປ. ໂອ້ຍ ຫຼາຍຄົນໄປມື້ນະ ຫຼາຍຄົນຄັກມື້ນະ. ແຊວໆ ຂຶ້ນໄປເທິງພຸ້ນ ເສັ້ນທາງກໍມີແຕ່ພູຂຶ້ນໄປນ້ອງເອີຍ ໄກກໍໄກເນາະ. ໂອ້ ເອົາ ເມື່ອຍເນາະ. ແຕ່ແມ່ເຈົ້າບໍ່ໄດ້ວ່າໄດ້ບໍ່ລະ? ພໍ່ເຈົ້າມາວົນວຽນຢູ່ແລ້ວ. ບໍ່ຮູ້ຄືກັນວ່າ ວ່າຢູ່ເນາະ ເພິ່ນບໍ່ຢາກໃຫ້ມາເນາະ. ໂດຍ. ກັນໄວ້ກໍດີໄດ໋ ເພາະວ່າຢ້ານເນາະ ລົມຊົ່ວບອກສູ່ຄົນເຮົາມາ ແຕ່ວ່າຢ້ານເຮັດໃສ່ເດັກນ້ອຍເລັກໆ ໄດ້ ຄືນ້ອງໆ ເພິ່ນກໍເປັນຜູ້ຍິງຊະ ຈັ່ງຊີ້ນະເນາະ. ອັນນີ້ກໍລະວັງໄວ້ນີ້ກໍດີເນາະ. ຍາມຄ່ຳຍາມຄືນກໍບໍ່ຕ້ອງໄປໃສ ເຈົ້າກໍເດີເນາະ ຢູ່ນຳມັນບ່າວນາສາວ ແລະ ຜູ້ຫຼັກຜູ້ໃຫຍ່ເພິ່ນນັ້ນແຫຼະ. ຢູ່ ເຫັນວ່າມາບັດໜ້າມືດຕາລາຍມາບັດມາຂ້າມາຕີ ໂອ້ ບໍ່ໄດ້ພີ່ນ້ອງເນາະ ຢ້ານຂ້ອຍ ບໍ່ຢ້ານ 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 ນອກຈາກນ້ອງເປັນຜູ້ຍິງນຳແດ່ບັດນີ້ເນາະ. ແຕ່ວ່າເຮົາເຫັນໃນຂ່າວໃນຫຍັງ ຫຼືວ່າໃນເຟສບຸກບໍ່ ຈັ່ງຊີ້ນະ ເຮົາເຫັນແລ້ວກະມັນແບບ ມັນບໍ່ຄັກຫັ້ນນະ ມັນກະເລີຍຄິດເຜື່ອໄວ້ວ່າຊັ້ນຊະເນາະ. ຖ້າວ່າເຫັນອີກມື້ແລງນີ້ ມີແຕ່ຊິເຮັດແນວໃດຊະ ກະວ່າ? ບໍ່ຮູ້ກັນ ບອກແມ່ເຖົ້າ. ບອກແມ່ເຖົ້າ ບອກພີ່ນ້ອງລາວ. ໂອ້ ບອກພີ່ນ້ອງ ມາແລ້ວພຸ້ນ. ເອົາ ພໍ່ບໍ່ໄກ. ຍັງບໍ່ມາ. ສົງໄສມື້ອື່ນມື້ຮືບໍ່ຈັກເນາະ ເພິ່ນຈັ່ງຊິມາ. ມາມື້ອື່ນພີ່ນ້ອງເນາະ. ເອົາ ເອົາ ເພິ່ນຖາມມາດີແລ້ວພີ່ນ້ອງເນາະ ວ່າມາ. ເອົາ ອັນນັ້ນກໍເປັນເລື່ອງຂອງຄອບຄົວເພິ່ນພີ່ນ້ອງເນາະ. ກັບມາເລື່ອງຂອງນ້ອງໃຈດີ ຖ້າວ່າພໍ່ຈະກັບມາອີກກະໃຫ້ເພິ່ນອັນນັ້ນຕິ ໃຫ້ຜູ້ໃຫຍ່ໄປບອກທາງພີ່ນ້ອງເພິ່ນ. ຖ້າເກີດມາປຸບນີ້ ທາງນາຍບ້ານກົງຫຼອນຈັບປຶບນີ້ແມ່ນທາງພຸ້ນຊິໄດ້ເສຍເງິນເດ້ເນາະ. ເອົາເພິ່ນໂລດນະພີ່ນ້ອງເນາະ ເວົ້າບໍ່ເປັນເວົ້າ ສັນຍາບໍ່ເປັນສັນຍາ. ຜູ້ຫຼັກຜູ້ໃຫຍ່ເວົ້າກັນ ເຖົ້າແກ່ໄດ້ໂຮມເວົ້າກັນແລ້ວບໍ່ອາຍບໍ່ເດ້ເນາະ. ເອົາ ມີແຕ່ເຮົາລະວັງໂຕເຮົາເອົາເອງເດີຫຼ້າເດີ ກໍຢ່າຖືເບົາ ຢ່າຊະລາໃຈ. ຄຳວ່າຢ່າຖືເບົານີ້ຄືຢ່າປະໝາດ ຢ່າຄິດວ່າມັນເປັນເລື່ອງທຳມະດາຫັ້ນນະ. ໃຫ້ຢ່າງໜຶ່ງເຮົາເປັນຜູ້ຍິງນຳ ເຮົາກໍໃຫ້ລະວັງໂຕໄວ້ແດ່ກໍດີຫັ້ນນະເນາະ. ແມ່ເຈົ້າກໍບໍ່ໄດ້ວ່າແນວໃດບໍ່ເນາະ? ກະເວົ້າຢູ່. ແມ່ວ່າແນວໃດ? ກໍໃຫ້ ຖ້າລາວມາອີກໃຫ້ບອກພີ່ນ້ອງລາວ. ຖ້າເພິ່ນມາອີກໃຫ້ບອກພີ່ນ້ອງເພິ່ນ ຈັ່ງຊັ້ນແຫຼະຈຶ່ງຖືກເນາະ. ຖ້າເປັນອີ່ຫຍັງອີ່ຫຍັງນະ ໃຫ້ຕຳຫຼວດອັນນັ້ນ ຈັດການເອງເພິ່ນເນາະ. ໂດຍ. ຈັ່ງຊັ້ນນະຖືກແລ້ວນ້ອງເອີຍເນາະ ແມ່ເຈົ້າຄິດຖືກແລ້ວເນາະ. ເອົາ ເຮົາກໍເວົ້າຫຼາຍບໍ່ໄດ້ພີ່ນ້ອງເອີຍເນາະ. ແຕ່ເປັນແນວໃດຊະເຈົ້າ ຄວາມຮູ້ສຶກ ຄວາມຮູ້ສຶກເປັນແນວໃດວະ? ແບບວ່າການທີ່ແບບວ່າພໍ່ກັບແມ່ແຍກທາງກັນຈັ່ງຊີ້ໄດ້ລະ? ກໍດີ ກໍດີເນາະ. ໂດຍ. ເພາະວ່າຢູ່ເຮືອນບໍ່ໄດ້ເຮັດອີ່ຫຍັງເລີຍ. ໂດຍ ເນາະ ນ້ອງ ຖ້າເຂົາເຮັດດີອີ່ຫຍັງກະເຮັດ ເຮັດງານກະບໍ່ໄດ້ເປັນຫຍັງ. ໂດຍ. ກະຢູ່ນຳກັນໄດ້. ທີ່ບໍ່ໄດ້ເຮັດອີ່ຫຍັງເລີຍ ຖ້າຫາໜໍ່ໄມ້ມີແຕ່ຂຽບຊື່ໆ ຢາກກິນເຂົ້າກະສັ່ງເອົາ. ກໍຄືຊິແຕ່ເຫິງແລ້ວບໍ່ນ້ອງ? ຕັ້ງແຕ່ເຈົ້າຈື່ໄດ້ ຈື່ໄດ້ ຕັ້ງແຕ່ເຈົ້າຈື່ໄດ້ກໍເປັນມາຈັ່ງຊີ້ຕະຫຼອດເລີຍບໍ່ລະ? ຕັ້ງແຕ່ເຈົ້າຈຳຄວາມໄດ້ ພໍ່ເຈົ້າກໍບໍ່ໄດ້ເຮັດຫຍັງຈັ່ງຊີ້ບໍ່ ຫຼືວ່າລາວກໍເຮັດຢູ່? ບາງເທື່ອກໍເຮັດ ເຮັດງານ ເຮັດຢູ່ບາງງານບໍ່ນັ້ນນະ. ໂດຍ. ເຄີຍຈື່ຢູ່ ແຕ່ເຮັດນະ ລາວບໍ່ໄດ້ໃຫ້ ກໍເຮົາບໍ່ໄດ້ເປັນຫຍັງເດ້. ເງິນ ຄືເຖິງບໍ່ໄດ້ໃຫ້ ຄືເງິນນັ້ນບໍ່? ໂດຍ ບໍ່ໄດ້ໃຫ້ກະຢ່າ. ແຕ່ຖ້າເຮົາໃຫ້ເງິນແມ່ເຮົາລະ ລາວວ່າມີໃຫ້ແຕ່ເງິນແມ່ ວ່ານັ້ນຫຼາຍນະ ລາວວ່ານະ ວ່າເງິນຢູ່ຂ້ອຍນະບໍ່ຮູ້ເລີຍ. ລາວວ່ານັ້ນ. ບັດເງິນລາວໃຊ້ແຕ່ລະມື້ ລາວບໍ່ໄດ້ເຮັດວຽກນີ້ ລາວເອົາມາແຕ່ໃສຊັ້ນເນາະ? ລາວເຮັດງານນະ ບໍ່ຮູ້ຄືກັນ ບໍ່ໄດ້ເຮັດເລີຍ ແຕ່ລາວເຮັດເທື່ອດຽວ ໂອ້ ສອງສາມເທື່ອ ກໍບາງເທື່ອຂໍເງິນຂ້ອຍ ບາງເທື່ອໃຫ້ຢູ່ 20 ພັນ ບາງເທື່ອກໍບໍ່ມີ. ບາງມື້ກໍໃຫ້ຢູ່. ໂດຍ. ບາງເທື່ອກໍຂໍເງິນແມ່ ໄປໃຫ້ແມ່ເດ້ກໍບໍ່ໃຫ້. ໂດຍ. ເງິນນີ້ເຈົ້າໃຫ້ແມ່. ໂດຍ. ຂາຍກ້ວຍຂາຍອ້ອຍເລັກໆນ້ອຍໆກໍເອົາໃຫ້ທາງແມ່ເກັບໄວ້ເນາະ. ໂດຍ ແລະຂ້ອຍໃຫ້ນ້ອງຂ້ອຍ ລາວນະເອົາເນາະ ເອົາເງິນແຕ່ນ້ອງຂ້ອຍ ລາວໄປຊື້ຂອງກິນ. ເອົາເງິນນຳນ້ອງ ເງິນທີ່ເຈົ້າເອົາໃຫ້ນ້ອງ ລາວກໍເອົານຳນ້ອງເຈົ້າໄປຊື້ກິນ. ໂດຍ. 10 20 ພັນເດ້. ໂດຍ. ເອົາ ປົກກະຕິເພິ່ນແຫຼະພີ່ນ້ອງເນາະ. ຝົນຕົກບໍ່ຫັ້ນນະ? ຄືຝົນຕົກແທ້. ແມ່ນອີ່ຫຼີ ເພິ່ນນັ້ນມາເວົ້າວຽກບໍ່ເດ້ເນາະນະ. ເອົາເນາະ ກະປ້າລຸງ FC ເພິ່ນກໍໃຫ້ຄອມເມັນໃຫ້ກຳລັງໃຈມາຫຼາຍເນາະ. ອ່ານໄດ້ຢູ່ບໍ່ພາສາໄທ? ບໍ່ ມີແຕ່ພາສາໄທບໍ່ເຫັນນະ. ເຫັນຢູ່ເນາະ. ໂດຍ. ຢາກອ່ານໄດ້ບໍ່? ບໍ່ ອ່ານໄດ້ບໍ່ ແບບຫຼາຍໂພດ. ບໍ່ ອັນຕໍ່ໄປນີ້ຢາກຮູ້ ຢາກອ່ານໄດ້ຢູ່ບໍ່ພາສາໄທ? ອ່ານໄດ້. ຢາກອ່ານໄດ້ເນາະ. ໂດຍ. ຕັ້ງໃຈເອົາເນາະ. ແຕ່ກີ້ນະບ່າວກະອ່ານບໍ່ໄດ້ເປັນແຫຼະ ລະບ່າວກໍບໍ່ໄດ້ມີຄົນສອນໃດ ລະບ່າວເບິ່ງໂທລະທັດແດ່. ອັນ ຖ້າຂ້ອຍຮູ້ໜັງສືນະ ຂ້ອຍກໍຢາກຂຽນຕໍ່ ແຕ່ຂ້ອຍບໍ່ຮູ້ເດ້ ຂ້ອຍຢາກອອກ. ໂອ້ຍ ເຈົ້າຮູ້ຢູ່ໜ້ອຍໜຶ່ງ ພໍຮູ້ຢູ່ ແຕ່ວ່າເຈົ້າບໍ່ກ້າຊື່ໆ. ເອົາ ຝົນຕົກປຽກແລ້ວບາດນີ້ ຍັງໄດ້ຢູ່ບໍ່? ໂອ້ ຝົນຕົກບາດນີ້ ຄັກແລ້ວບາດນີ້. ມາພີ້ຫຼ້າ ມາພີ້. ເອົາ ພີ່ນ້ອງເນາະ ໂອ້ຍ ຝົນຕົກລົງລິນເລື້ອຍ ຫຼາຍວັນບໍ່ເວັ້ນວ່າງ. ເຄີຍໄດ້ຍິນຢູ່ບໍ່? ຝົນຕົກລົງລິນເລື້ອຍ ຫຼາຍວັນບໍ່ເວັ້ນວ່າງ. ຮຽນຮອດ ປ.5 ຕ້ອງໄດ້ຍິນແຫຼະ ບົດທ່ອງຂອງ ປ.3. ບໍ່ເຄີຍບໍ່? ໃນປຶ້ມຮຽນຂອງ ປ.3 ນະ ຊິມີບົດນີ້ແຫຼະ ບົດທີ່ບ່າວເລົ່າໃຫ້ຟັງມື້ກີ້ນີ້ນະ. ບໍ່ຮູ້ ແຕ່ຮຽນຢູ່ ບໍ່ໄດ້ຈຳ. ບໍ່ໄດ້ຈື່ເນາະ ຫຼາຍປີແລ້ວເດ້ພີ່ນ້ອງເນາະ. ອໍ ຕົກ ຝົນຕົກບາດນີ້ ປົບເດ້ນ້ອງເອີຍ ໄປຫາບ່ອນຢູ່ໄປ. ມັນກໍຍັງບໍ່ທັນປຽກດອກພີ່ນ້ອງເນາະ ເພາະວ່າມີຮົ່ມໄມ້ຢູ່ ແຕ່ກໍຢ້ານເປັນໄຂ້ເນາະ. ມີແຕ່ຂຶ້ນເຮືອນເຈົ້າພຸ້ນແຫຼະ ໄປຊັ້ນໄປ. ປະຕູລາວກໍເປີດທາງຂ້າງ ໃສ ຂຶ້ນທາງໃດ ໄປ ຂຶ້ນກ່ອນລະ. ອັດຕະໂນມືອີກ ປະຕູລາວກໍໄດ້. ອົດເອົາເດີຫຼ້າເດີເນາະ. ທາງທີມງານ ແລະກໍທາງນ້າບ່າວກຳລັງພາກັນລວບລວມເນາະ. ມີທີມງານມາແຈ້ງຕື່ມອີກບໍ່ລະ? ຍັງບໍ່ມີເນາະ. ມີທາງນ້າບ່າວ 7 ລ້ານຄືເກົ່າເດີເນາະ. ຢ້ານວ່າທີມງານຄົນອື່ນຖາມວ່າຍອດຕອນນີ້ເທົ່າໃດຫັ້ນນະເນາະ. ທາງບ່າວຍາວເນາະ ເພິ່ນວ່າຍັງຢູ່ 7 ແສນເນາະ. ທາງພໍ່ຕູນເພິ່ນມີເທົ່າໃດຕອນນີ້ເນາະ? ພໍ່ຕູນນະ 6 ລ້ານ 6 ແສນ 60 ພັນ. 6 ລ້ານ 6 ແສນ 60 ພັນ ເພີ່ມມາອີກພັນໜຶ່ງພີ່ນ້ອງເນາະ. ທາງບ່າວບຸນບ້ານປ່າ ຫົກ ສີ່ເນາະ. ໂອ້ ຕອນນີ້ກໍ 10 ປາຍລ້ານຢູ່ພີ່ນ້ອງເນາະ. ຄ່າຍັງ ຄ່າໄມ້ນີ້ 11 ຜູ້ບໍ່ຈັກພີ່ນ້ອງເນາະ 11 12 ຫຼື 14 ນີ້ແຫຼະ 11 ປະມານ 11 ນີ້ແຫຼະເນາະ ຄ່າໄມ້ຫັ້ນນະ. ໂອ້ ບໍ່ໄດ້ແຫຼະ ເພາະວ່າໄມ້ທີ່ເຮັດຕອນນັ້ນປະມານ 11 ນັ້ນກໍຄືເຮືອນຫົກຕົ້ນ ອັນນີ້ເສົາເກົ້າ ໄມ້ກໍຊິເພີ່ມຂຶ້ນອີກພີ່ນ້ອງເນາະ. ໂດຍ ຈັ່ງໃດກໍຊິລອງໂອ້ລົມທີມງານເບິ່ງເນາະ. ຖ້າວ່າເຮົາຊິຕັ້ງເສົາຂຶ້ນ ມັນກໍຕ້ອງຖ້າບ່າເສົາຄືເກົ່າພີ່ນ້ອງເນາະ. ທາງເພິ່ນຊິອະທິບາຍໃນເລື່ອງວ່າເປັນຫຍັງຄືຊ້າ ລ່າຊ້ານະ. ທາງທີມງານກໍເລັ່ງໃຫ້ເຕັມທີ່ແຫຼະພີ່ນ້ອງເນາະ ແຕ່ວ່າທາງຮ້ານວັດສະດຸກໍ່ສ້າງເພິ່ນບໍ່ເອື້ອອຳນວຍປານໃດວ່າຊັ້ນຊະເນາະ. ຈັກຊິເຮັດແນວໃດເນາະນ້ອງເນາະ. ເອົາ ເພິ່ນວ່າແນວໃດກະຖ້າຈົນເພິ່ນເຮັດໃຫ້ເຮົາແລ້ວພຸ້ນແຫຼະເນາະ. ເຂົ້າທີ່ວ່າເພິ່ນມານັ້ນເຫຼືອສ່ຳນີ້ບໍ່? ມື້ນັ້ນເພິ່ນມາຖິ້ມເທົ່າໃດ? ພໍຈະມາແລ້ວວ່າ ມາໃສ່ນ້ຳນະ. ແມ່ນແຫຼະ ເຕັມກະຕິກນະ ສອງກະຕິກນະ ເຕັມກະຕິກ ໃສ່ກະຕິກແດງເຕັມສອງກະຕິກ. ໂອ້ ໂຕລະກະ ຈົນເນົ່າເບິດ ເນົ່າເບິດ ເນົ່າແຫຼະ. ແມ່ສາລາແດ່ ອັນນັ້ນໜຶ່ງແຫຼະ ແມ່ເຖົ້າແດ່ ແມ່ເຖົ້າວ່າໄປເບິ່ງອັນນັ້ນ ເບິ່ງຂອງວ່າຊິເອົາເມືອຢູ່ພຸ້ນ ຢ່າງເອົານີ້ກິນເຂົ້າເດ້ ເຫັນເຂົາຢູ່ນັ້ນ ແມ່ເຖົ້າຄິດວ່ານ້ຳ ໄປເບິ່ງນະ ເປີດນະ ມີແຕ່ເຂົ້າ. ເອີ ແມ່ນ ຄົນເຮົາກໍໄດ້ ບາດຊິພະໂລພະງານກັນກໍພະໂລພະງານບາດດຽວນີ້ເນາະ. ເອົ້າເນາະ ເວົ້າແລ້ວກໍເວົ້າອີກພີ່ນ້ອງເນາະ ທາງເພິ່ນກໍບໍ່ເວົ້າຕໍ່ອີກກໍແລ້ວກັນເນາະ. ແຕ່ມາເວົ້າເລື່ອງອະນາຄົດຂອງນ້ອງເພິ່ນພີ້ດີກວ່າເນາະ ວ່າພາຍພາກໜ້າເຮົາກໍຍັງຊິໄດ້ມີສິ່ງປູກສ້າງໃຫ້ນ້ອງເພິ່ນຢູ່ເນາະ. ເອົາ ເວົ້າເລື່ອງວ່າການຮຽນເນາະ ນ້ອງເພິ່ນຢາກອ່ານພາສາໄທໄດ້ ໄດ້ແນ່ນອນເນາະ ບ່າວເຊື່ອວ່າໄດ້ແນ່ນອນເນາະ. ຮຽນເພີ່ມອີກຈັກໜ້ອຍໄດ້ຢູ່ແລ້ວເນາະ. ອ່ານພາສາໄທໄດ້ນີ້ ເວລາເຮົາລົງຄລິບໄປປຸບນີ້ ປ້າລຸງ FC ເພິ່ນມາເວົ້າແນວໃດໃຫ້ເຮົາ ເຮົາເຮັດຖືກບໍ່ ເຮົາເຮັດຜິດບໍ່ ເຮົາເຮັດດີບໍ່ ເຮົາເຮັດບໍ່ດີບໍ່ ເຮົາອ່ານເບິ່ງເຮົາກໍຊິຮູ້ວ່າເຮົາເຮັດແນວໃດເນາະ ແມ່ນບໍ່? ແຕ່ວ່າພວກອ້າຍເວົ້າໄປນີ້ກໍ ບາງທີພວກອ້າຍເວົ້າແຕ່ສິ່ງບໍ່ດີກໍໄດ້ ບໍ່ ສິ່ງດີ ພວກອ້າຍເວົ້າສິ່ງດີໆກໍບໍ່ ສົມມຸດວ່າປ້າລຸງ FC ເພິ່ນຄອມເມັນມານະ ບາງທີວ່າຂ້ອຍຕົວະເຈົ້າເດ້ຊະ. ສົມມຸດປ້າລຸງ FC ວ່າ ໂອ້ຍ ນ້ອງໃຈດີນີ້ ອ້າວ ຂີ້ຮ້າຍ ເພິ່ນຕົວະວ່ານ້ອງຂີ້ຮ້າຍນະ ທີ່ແທ້ເພິ່ນຂຽນວ່າງາມ ອ້າຍມາເວົ້າເຈົ້າຂີ້ຮ້າຍຊີ້ກໍບໍ່ໄດ້ເນາະ ອັນນາ ປະມານນີ້ເດ້ເນາະ ປຽບທຽບແບບງ່າຍໆເນາະ. ແຕ່ຈັ່ງຊັ້ນແລ້ວເຮົາບໍ່ໃຫ້ໃຜຕົວະ ເຮົາກໍຕ້ອງຮູ້ດ້ວຍຕົວເຮົາເອງຫັ້ນນະ ເຮົາຕ້ອງລອງເບິ່ງວ່າ ເຮົາຮູ້ແລ້ວຄົນອື່ນຊິຕົວະເຮົາບໍ່ຫັ້ນນະເນາະ. ໂອ້ຍ ຝົນຕົກມາເມື່ອກີ້ນີ້ແປັບດຽວ ແດດມາອີກແລ້ວພີ່ນ້ອງເນາະ. ກໍຮ້ອນແລ້ວນີ້ ໄປນ້ອງປົບລົງຕາລ່າງຄືເກົ່າພຸ້ນແລ້ວເນາະ. ພຸ້ນພີ່ນ້ອງພຸ້ນເນາະ ໂຕກະເຕົາລື ຢ້ານຫາຍໃຈບໍ່ອອກນະ. ໃສ່ປະຕູເພິ່ນກໍໄດ້ ປິດໂລດກໍໄດ້ລະ ປິດໂລດ ຢ້ານວ່າໄກ່ກາຂຶ້ນໄປຈິກເຂົ້າເຈົ້າ. ເອົາເນາະ ຖືກແລ້ວ ນ້ອງເພິ່ນໄປນອນນຳມັນແມ່ໃຫຍ່ຫັ້ນນະ ເພາະວ່າປະຕູປະຕ່າງກໍບໍ່ມີລັອກ ບໍ່ມີກອນເນາະ. ໂອ້ ເນາະ ຮ້ອນເອົາ. ແມ່ນເບິດເລີຍບໍ່ ອັນໄຮ່ພໍ່ນ້ອງໄກ່ນີ້? ໂດຍ. ໂຕເຜົາຖ່ານນະແມ່ນບໍ່? ເດ້ ເພິ່ນເຜົາຖ່ານຢູ່ຫັ້ນເດ້ ຜູ້ ເຫັນບໍ່? ເຕົາເຜົາຖ່ານນະ ຂອງນ້ອງໄກ່ບໍ່? ແມ່ນບໍ່? ແມ່ນ ຂອງເຂົາ. ໂອ້ ຂອງເພິ່ນ ແມ່ນແຫຼະ. ເອົາຂອງພໍ່ນ້ອງໄກ່ ມີແຕ່ສ່ຳຫົນທາງມາຫັ້ນ. ໂອ້ໂຫ ຫຼາຍເຕີບເລີຍເນາະ ກໍຖືວ່າທຳຢູ່ທຳກິນນີ້ ກຸ້ມຄອບກຸ້ມຄົວນີ້ ໂອ້ ເຫຼືອກິນເຫຼືອຂາຍພຸ້ນແຫຼະພີ່ນ້ອງເນາະ. ນີ້ຖ້າວ່າຕັ້ງມົກຕັ້ງໃຈໃສ່ ຮູ້ຈັກວ່າພືດພັນບ່ອນນີ້ຫຍັງເກີດ ເພິ່ນພາກັນມາຫຍັງເດນະເນາະ. ມາຂໍສາວ ອັນ ສາວລາບໍ່ເນາະ? ບໍ່ແມ່ນເນາະ. ເອົາເນາະ ມີແຕ່ສ່ຳນັ້ນແຫຼະ ສະເດີນ້ອງເດີ. ທາງນ້າບ່າວກໍຊິຂໍຕົວລຳລາໄປທາງອື່ນກ່ອນເນາະ. ຮ້ອນເອົ້າ ໝາເຫົ່າສັງກະສີບາດນີ້. ເອົາ ໄປແລ້ວເນາະ ພົບກັນຄລິບໜ້າ. ຄລິບນີ້ທາງບ່າວເຜິ້ງນ້ອງໃຈດີຊິຂໍຕົວລຳລາແລ້ວ ໄປແລ້ວເນາະ. ສະບາຍດີຈ້າ ໄປພີ່ນ້ອງເນາະ. ອ້າວ ໄມກໍຈະຫຼຸດຢູ່ເນາະ. ເອົາເນາະ ໄປແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດທຸກຄົນ ເຂົ້າມາບໍ່ຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ຢູ່ດີມີແຮງເດີພີ່ນ້ອງເດີເນາະ. ໄປແລ້ວ ສະບາຍດີຈ້າ.